ເອົາເນາະທຸກຄົນ ມື້ນີ້ຫຼັງຈາກເລີກງານແລ້ວ ເຮົາກໍຊິພາຄຸນພັນລະເມຍມາຕະຫຼາດສາຍໃຕ້. ກ່ອນຊິໄປເບິ່ງຄລິບ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ເຮົາແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ມາຮອດແລ້ວ ລາວກໍຊິມາຊື້ກຸ້ງແຊ່ນ້ຳປາໂລດແຫຼະພີ່ນ້ອງ ເພາະວ່າລາວຈົ່ມຢາກຕັ້ງແຕ່ດົນແລ້ວພີ່ນ້ອງເອີຍ. ເຂົາກໍຊິເຮັດເປັນຊຸດເນາະ ຊຸດໜຶ່ງນີ້ ຊຸດນີ້ນີ້ກະ 100 ບາດເນາະພີ່ນ້ອງ. 100 ບາດນີ້ ຄັນເປັນເງິນກີບນີ້ກະ 60 ກວ່າພັນກີບພຸ້ນໃດ໋ພີ່ນ້ອງ. ປະມານນີ້ກະບໍ່ຖືກບໍ່ແພງພີ່ນ້ອງ ກາງໆເນາະ. ຕະຫຼາດສາຍໃຕ້ນີ້ ຄັນເຮົາມາຊ່ວງເວລານີ້ນີ້ພີ່ນ້ອງ ຄົນຫຼາຍແຮງອີ່ຫຼີ ເພາະວ່າຄົນມາຍ່າງຫາຊື້ຂອງກິນເນາະພີ່ນ້ອງ. ອັນອອກມານີ້ເຮົາກໍຊິຊື້ໄສ້ທອດອີກເນາະ ກັບປາກເປັດທອດເນາະພີ່ນ້ອງ ເພາະວ່າປາກເປັດທອດນີ້ລາວເຮັດກິນຢູ່ບ້ານນັ້ນແຊບໆຫັ້ນນາພີ່ນ້ອງ. ລາວກໍເລີຍຄິດຢາກ ເຫັນແລ້ວລາວກໍແວ່ຊື້ຫັ້ນນາ. ໄປຮອດໃສກໍບໍ່ມົ້ມເຂົ້າໜຽວຄືເກົ່າພີ່ນ້ອງ. ນີ້ຊື້ເຂົ້າໜຽວອີກແລ້ວ 20 ບາດ. ຫຼັງຈາກໄດ້ຂອງຄາວແລ້ວກະມາຊື້ຂອງຫວານຕໍ່ພີ່ນ້ອງ. ອັນນີ້ກະກ່ອງໜຶ່ງ 20 ບາດເນາະພີ່ນ້ອງ. ຫຼັງຈາກຈ່າຍເງິນແລ້ວແຫຼະເນາະພີ່ນ້ອງ ເຮົາກະຊິມາຫາໂຕະນັ່ງພີ່ນ້ອງ. ໄດ້ບ່ອນນັ່ງແລ້ວກະເຮົາກະທຳການສະແດງແມ່ໃຫຍ່ເຈີຍຂ້ອຍ. ໂອ້ ແຊບບໍ່? ມີຫຍັງຫັ້ນ? ໃສ່ວ່າແຊບຈັ່ງຊີ້ແມ່ນ ກຸ້ງແຊ່ນ້ຳປາ ແລ້ວວ່າແຊບນັກແຊບໜາເນຍ. ແຊບເນາະ.